ເຮລໂລ ສະບາຍດີທຸກຄົນ ກັບມາພົບກັນອີກແລ້ວ. ມື້ນີ້ກໍຖືວ່າເປັນໂອກາດດີທີ່ຈີຈະໄດ້ມາເປີດຫ້ອງນອນຂອງໂຮງຮຽນ UWC RVC ວ່າພາຍໃນເທີມໜຶ່ງທີ່ຜ່ານມານີ້ ຫ້ອງນອນຂອງຈີເປັນແບບໃດ, ທາງໂຮງຮຽນໂພຣໄວຫຍັງໃຫ້ແດ່, ບັນຍາກາດວິວຂອງຫ້ອງນີ້ເປັນແນວໃດ, ລະບົບຂອງຫ້ອງນອນໃນໂຮງຮຽນນີ້ເປັນແນວໃດ. ເຊິ່ງໃນຄລິບນີ້ມີຄຳຕອບ. ຖ້າພ້ອມແລ້ວໄປກັນເລີຍ. ກ່ອນອື່ນໝົດ ເຮົາມາທຳຄວາມເຂົ້າໃຈລະບົບຫໍພັກຂອງໂຮງຮຽນ UWC RVC ຢູ່ເຢຍລະມັນກ່ອນເນາະ ວ່າມັນເປັນແນວໃດ. ເຊິ່ງລະບົບຫໍພັກຂອງໂຮງຮຽນນີ້ແມ່ນຈະແບ່ງອອກເປັນບ້ານ, ເຊິ່ງຈະມີບ້ານທັງໝົດຢູ່ແປດຫຼັງ. ບ້ານແຕ່ລະຫຼັງນັ້ນຈະມີຢູ່ສາມຊັ້ນ, ເຊິ່ງຊັ້ນກໍຈະແບ່ງຕາມເພດ ກໍຄືຊັ້ນຂອງຜູ້ຍິງ, ຊັ້ນຂອງຜູ້ຊາຍ ແລ້ວກໍເປັນຊັ້ນທີ່ເປັນເຮືອນຄົວອີ່ຫຍັງຊີ້ນີ້ນະ. ແລ້ວມາດ້ວຍຫ້ອງລົງລຶກໄປອີກ ກໍຄືຫ້ອງໜຶ່ງຈະມີຢູ່ສີ່ຄົນ, ຈະມີປົນກັບນ້ອງປີໜຶ່ງ ແລ້ວກະເອື້ອຍປີສອງ ຄືຫ້ອງຂອງຈີໃນປີນີ້ເນາະ ກໍຈະມີຄົນປີສອງສອງຄົນ ແລ້ວກະປີໜຶ່ງສອງຄົນ ລວມກັນເປັນສີ່. ຄະນິດສາດກໍມາລະ ນັ້ນລະ. ເປີດກັນມາດ້ວຍເປັນວິວປ່ອງຢ້ຽມຂອງຫ້ອງນອນ ກໍຄືແບບວ່າທຳມະຊາດສຸດໆ ແລະ ນີ້ຄືເນື້ອທີ່ປະມານຄ່າວໆຂອງນັກຮຽນຄົນໜຶ່ງຈະໄດ້ຮັບ, ເຊິ່ງຈີໄດ້ນອນຢູ່ແຈສຸດ, ກໍຈະມີຖານວາງເກີບ ແລ້ວກະຈະມີເປັນຕູ້ເຄື່ອງ, ເຊິ່ງຕູ້ເຄື່ອງທາງໃນກະຖືວ່າກວ້າງຂວາງ, ສາມາດຮອງຮັບເຄື່ອງຂອງນັກສຶກສາໄດ້ຫຼາຍພໍສົມຄວນ, ມີຂໍ້ເກາະໃຫ້, ມີເປັນຊັ້ນແບ່ງແຕ່ລະຢ່າງ ຄືແບບວ່າສຸດໆໄປເລີຍ ແລະ ທີ່ສຳຄັນຕູ້ເຊບເນາະທຸກຄົນ, ສຳຄັນແຮງສຳລັບນັກຮຽນຫໍພັກຄືຈີ, ເຮົາກໍຈະໃສ່ເຄື່ອງ ແລ້ວກໍໃສ່ລັອກລະຫັດໄປ. ແລະ ນີ້ກໍຈະເປັນພາບຄ່າວໆຂອງຕູ້ໃສ່ເຄື່ອງເນາະ, ເຊິ່ງນັກຮຽນທຸກຄົນຈະມີຕູ້ສ່ວນຕົວເປັນຂອງໃຜມັນ. ແລະ ຕໍ່ມາກໍຄືເປັນຜ້າກັ້ງ ຄ້າຍຄືວ່າແບບເປັນປະຕູຫັ້ນນາ ເພື່ອແບບວ່າປົກປ້ອງຄວາມເປັນສ່ວນໂຕ, ຄວາມ privacy ຂອງນັກຮຽນ. ຄືຈີເບິ່ງວ່າເປັນສິ່ງທີ່ດີໃດ໋ ຄືສົມມຸດບາງຄັ້ງເຮົາກໍຢາກຢູ່ຄົນດຽວເນາະ, ເຮົາກໍປິດຜ້າກັ້ງໄວ້ຊີ້ນະ ແລ້ວໝູ່ກໍຮູ້ວ່າ ເອີຍ ແບບເຮົາບໍ່ວ່າງເດີ ຫຍັງຊີ້. ແລະ ນີ້ກໍຈະແມ່ນເປັນກະຕ່າ ພວກເປັນຜ້າເຊັດໂຕ, ສົບໝອນ, ຜ້າລົບ, ທາງໂຮງຮຽນກໍຈະມີໃຫ້ແບບມອບກະຕ່າໜຶ່ງມາໃຫ້ເລີຍ. ຈະມີເປັນຊັ້ນວາງປຶ້ມ ເປັນຜ້າເສື່ອ, ຜ້າເສື່ອກໍຖືວ່ານຸ້ມໃຊ້ໄດ້ເລີຍເດີທຸກຄົນ ແລະ ກໍຈະມີປ່ອງຢ້ຽມເປັນບານໃຫຍ່ໆ ໃຫ້ເຮົາໄດ້ແບບປັບສະພາບອາກາດຕາມໃຈ, ມີຖັງຂີ້ເຫຍື້ອ ແລ້ວກໍມີປັກສຽບສອງປັກ. ຄຳແນະນຳກໍຄືມາຢູໂຣບຢ່າລືມຕຽມຫົວປັກສຽບມາແດ່ເດີທຸກຄົນ. ອັນນີ້ກໍຈະເປັນເຄື່ອງເອເລັກໂທຣນິກເນາະ, ກໍຈະມີສາຍປັກສຽບ, ມີໄຟສາຍ. ທາງໂຮງຮຽນກໍພະຍາຍາມທີ່ຈະຕອບສະໜອງຄວາມສະດວກສະບາຍໃຫ້ນັກຮຽນໄດ້ຫຼາຍທີ່ສຸດ. ແລະ ນີ້ກໍຄືພາບໂດຍລວມຂອງຫ້ອງນອນຂອງຈີ. ຮູ້ສຶກວ່າໂຊກດີຫຼາຍເນາະ ທີ່ໄດ້ວິວຫ້ອງນອນຄືແບບງາມແຮງ ແລະ ຫວັງວ່າທຸກຄົນກໍຈະເພີດເພີນການຮັບຊົມວິດີໂອນີ້ເດີ. ບາຍບາຍ.